ກິນເຂົ້າລະບໍ່? ມາເດີ ກິນເຂົ້າ. ຊິກິນຕຳບັກຫຸ່ງສັງລາລະບັດນີ້. ສັງລາບໍ່ກິນອີກດອກບັດນີ້ ຕຳບັກຫຸ່ງປາແດກບັດນີ້. ພໍລະ ສຸດທ້າຍລະນີ້. ໃນເມື່ອຮ່າງກາຍເຮົາກິນບໍ່ໄດ້ ກໍຄືກິນບໍ່ໄດ້ເນາະ. ບັດຍາມກິນໄດ້ກິນໂລດພີ່ນ້ອງເອີຍ. ບັດຍາມມັນກິນບໍ່ໄດ້ກໍຄືກິນບໍ່ໄດ້ ຮ່າງກາຍເຮົາບໍ່ຮັບແລ້ວ. ຊີ້ນກວາງ ລູກຊີ້ນກຸ້ງ ແຊບ. ຊ່ວງນີ້ກິນເຂົ້າແຊບເດ້ ຊ່ວງນີ້ກິນເຂົ້າກັບນ້ຳປາກໍແຊບ. ມື້ນີ້ຕຳບັກຫຸ່ງບໍ່ເຜັດ ບໍ່ເຜັດປານໃດ. ຕຳໄທ ຕຳໄທໃສ່ປາແດກ ແບບອອກສົ້ມໆ ຫວານໆ ຫັ້ນນະ ບໍ່ເຜັດຫຼາຍ ສົ້ມໆ ຫວານໆ ບໍ່ເຜັດຫຼາຍ. ຂາດແນວໃດແນວໜຶ່ງ ແຊບເບົາໆ ບໍ່ແຊບໜັກຄືມື້ວານ. ມື້ວານນີ້ສຸດຍອດເລີຍ. ແກງເຫັດ ແກງເຫັດເຜິ້ງ ເຫັດເຜິ້ງຫວານ ແຊບ ແຊບ. ອັນນັ້ນນະ ຄ້າຍໆ ເຫັດເຜິ້ງຫວານນີ້ແຫຼະ ຂ້ອຍເອີ້ນມັນເຫັດເຜິ້ງຫວານ ແຕ່ມັນບໍ່ແມ່ນເຫັດເຜິ້ງຫວານດອກ ເຫັດເຜິ້ງຫວານມີຫຼາຍຊະນິດ ແບບຄືເຮົາກິນຕັບດິບຫັ້ນນະ ແຊບ ແຊບ. ຫຍ້ຳກຸດໆໆໆ ຫວານມັນລົງໄປ. ຜູ້ໃດມັກກິນຕັບດິບເນາະ ຜູ້ໃດມັກກິນຕັບດິບແລ້ວ ກິນອັນນີ້ແທນກໍໄດ້ ແບບວ່າເພື່ອສຸຂະພາບຫັ້ນນະ. ອັນນີ້ເຫັດ ຂ້ອຍຕົ້ມດົນໂພດ ແລ້ວມັນເປື່ອຍເບິດລະ ດອກບານມັນ ດອກບານມັນເປື່ອຍ ໂອ້ຍ ເປື່ອຍເບິດລະ. ຕົ້ມດົນໂພດ ຂ້ອຍຢ້ານມັນບໍ່ສຸກ ຂ້ອຍເລີຍຕົ້ມດົນ. ດອກມັນຫັ້ນນະ ແຊບໆ ໄດ໋ ແຊບກວ່າກ້ານ ເພາະວ່າດອກມັນຊິມື່ນລົງໄປ. ຂອບໃຈນ້າສາວ ນ້າສາວ ສາວເອີຍ ຂອບໃຈເດີ ເຫັດ ເຫັດ ຜັກຂະແຍງກໍຂອບໃຈ ຜັກຂະແຍງກໍຫອມໆ. ຜັກຂະແຍງມາແຕ່ເມືອງລາວພຸ້ນແຫຼະ ຜັກຂະແຍງແຫ້ງ ຜັກຂະແຍງແຫ້ງ ໄດ້ກິນຜັກຂະແຍງແຫ້ງແລ້ວຄຶດຮອດບ້ານ ຄຶດຮອດປະເທດລາວ ຊ່ວງຕອນຍັງເລັກຍັງນ້ອຍນະ ບໍ່ໄດ້ລາວແລ້ວ ຢູ່ ຄຶດຮອດໄທ ປະເທດໄທເດ້ ຂ້ອຍຢູ່ໄທເດ້ ຢູ່ສູນ ຢູ່ສູນກໍບໍ່ໄດ້ຢູ່ກັບໄຮ່ກັບນາດອກ ແບບວ່າດົນໆ ຈັ່ງລັກອອກໄປຫຼິ້ນເທື່ອໜຶ່ງ ເດັກນ້ອຍເນາະ ດົນໆ ລັກອອກໄປຫຼິ້ນ ໄປຫຼິ້ນປ່າ ຫຼິ້ນທົ່ງນາເຂົາເຈົ້ານະ ຫຼິ້ນທົ່ງນາເຂົາເຈົ້າ ຄົນນາແບບ ພີ່ນ້ອງຄົນໄທນະ ເຂົາເຈົ້າມີນາໃກ້ໆ ສູນຫັ້ນນະ ເຮົາກໍ ລາງເທື່ອເດັກນ້ອຍກໍລອດຮົ້ວອອກໄປຫຼິ້ນ ໄປຫາຫຼິ້ນປ່າຫຼິ້ນໜອງ ກໍບໍ່ໄດ້ຢູ່ບ້ານນາດອກ ຂ້ອຍກໍໄດ້. ຂ້ອຍບໍ່ໄດ້ຢູ່ຊີວິດບ້ານນາ ແຕ່ວ່າຂ້ອຍມັກ ຂ້ອຍມັກຢາກຈະຢູ່ ບໍ່ໄດ້ຢູ່ ແຕ່ວ່າຢາກຢູ່ເນາະ ຖ້າໄປຢູ່ດົນ ໄປຢູ່ຫຼາຍໆ ປີກໍອາດຈະບໍ່ມັກ ກໍບໍ່ຮູ້ເດ້ເນາະ ແບບວ່າ ຄົນໃນຢາກອອກ ຄົນນອກຢາກເຂົ້າຫັ້ນນະ ແບບນັ້ນຫັ້ນນະ. ຄົນໃນຢາກອອກ ຄົນນອກຢາກເຂົ້າ ແບບນັ້ນແຫຼະ ຢູ່ໃສກໍຕາມ. ຄົນຢູ່ອາເມລິກາ ຢູ່ຫຼາຍປີ ເບື່ອ ແລ້ວກໍຢາກໄປ explore ບ່ອນອື່ນ. ບາງຄົນມາທ່ຽວອາເມລິກາ ມາຢູ່ອາເມລິກາ ບໍ່ພໍປີເຂົາກໍບໍ່ມັກແລ້ວ ເພາະວ່າມັນງຽບເຫງົາ ມັນເຫງົາຫຼາຍ. ຕຳບັກຫຸ່ງມື້ນີ້ບໍ່ປານໃດ. ອັນນີ້ແຫຼະ ຄັນຕຳແບບຕຳເພື່ອສຸຂະພາບ ມັນກໍບໍ່ແຊບປານໃດ. ແຊບຫັ້ນແຫຼະ ວ່າຈັ່ງໃດ ວ່າບໍ່ແຊບ ແຊບ ແຊບຢູ່. ຄວາມນົວ ຄວາມຫວານ. ໂອ້ຍ ຕາມົວລະ ເຫື່ອອອກ. ແກງເຫັດນີ້ ແກງເຫັດນີ້ ຂ້ອຍໄປແກງຈັ່ງໃດມັນຄືເປື່ອຍເບິດ ບໍ່ເຫັນຮອດດອກເຫັດຊ້ຳ. ໂອ້ຍ ຕົ້ມດົນໂພດໄດ໋ນີ້. ຍຳກຸດໆ ເຫັດນີ້. ເສຍດາຍນະສາວເອີຍ ຂ້ອຍຕົ້ມເປື່ອຍໂພດ ເຫັດນະ ຂ້ອຍແກງເປື່ອຍໂພດ. ຂ້ອຍວ່າຢາກໃຫ້ມັນສຸກໆຫັ້ນນະ ຂ້ອຍບໍ່ຢາກກິນເຫັດດິບນະ ຕົ້ມດົນໂພດຈົນມັນເປື່ອຍ. ໂອ້ຍ ເສຍດາຍເດ້ ເສຍດາຍຄວາມແຊບນະ ບໍ່ໄດ້ກິນສະໃຈ. ຕັກເອົາໃໝ່ກ່ອນ. ເຫັດເຜິ້ງດຳ. ນີ້ເຫັດເຜິ້ງດຳເບິດດອກແບບນີ້ແຮງຄັກ ມື່ນຕຣຸດເຂົ້າປາກ. ເຫັດນີ້ລາງເທື່ອເຮົາບໍ່ໄດ້ ຂ້ອຍລ້າງຄັກແລ້ວນີ້ ແຕ່ຂ້ອຍບໍ່ເຫັນຕອນມັນນັ້ນເນາະ ຂ້ອຍຢ້ານມັນມີໜອນຢູ່ໃນຫັ້ນນະ. ຍຳກຸດໆ ຄືກິນຕັບນີ້ແຫຼະ ຄືກິນຕັບນີ້ ແຊບໆ ແຊບໆ ເບິ່ງວ່າ ເຫຼືອແຕ່ຜັກກະແຍງ ເຫຼືອແຕ່ຜັກກະແຍງເດ້ ຕອນໜຶ່ງ. ແກງເຫັດເຜິ້ງຫວານ ພີ່ນ້ອງບ້ານເມືອງ ກິນນຳກັນ ເຫັດເຜິ້ງຫວານ. ມີຜັກຕິ້ວໃສ່ລົງນີ້ແຮງຊິຄັກ ແຊບແຮງ ແຊບແຮງ. ໂອ້ຍ ຢາກກິນເຫັດລະໂງກບ້ານເຮົາເດ້ ຢາກກິນແກງເຫັດລະໂງກເດ້ ປັດແຕ່ເກີດມາຂ້ອຍກິນແກງ ຂ້ອຍກິນເຫັດລະໂງກເທື່ອດຽວ ຢາກກິນອີກເດ້. ມັນຢາກຄືເຫັດລະໂງກ ມັນຢາກຄືກັນກັບເຫັດລະໂງກແຫຼະ ມື່ນຕຣຶດລົງ. ດ້ຫຍັງກິນເນາະພີ່ນ້ອງບ້ານເມືອງເອີຍ ໄດ້ຫຍັງກິນຊຸມເຈົ້າ. ຍາມກິນໄດ້ກໍກິນເນາະ ຍາມກິນບໍ່ໄດ້ກໍຄືກິນບໍ່ໄດ້. ຮ່າງກາຍມັນບໍ່ຮັບແລ້ວ ຮ່າງກາຍເຮົາມັນເບິດໂຄຕາແລ້ວ ຮ່າງກາຍເບິດໂຄຕາ ຮ່າງກາຍໃຊ້ການບໍ່ໄດ້ ກໍຄືປ່ວຍ ປ່ວຍກໍຄືປ່ວຍ ປ່ວຍກໍຄືກິນບໍ່ໄດ້ ກິນບໍ່ໄດ້ກໍຄືຊີວິດສັ້ນ. ຊີວິດມັນສັ້ນພີ່ນ້ອງເອີຍ. ຢາກເຮັດຫຍັງລະເຮັດໂລດ ເຮັດທາງດີນັ້ນແຫຼະ ຢ່າໄປເຮັດທາງຊົ່ວ ທາງບາບເດ້ ເຮັດທາງທີ່ຖືກຕ້ອງ ສິ່ງທີ່ເຮົາຢາກເຮັດຫັ້ນນະ ເຮົາໝັ້ນໃຈໃນຕົວເອງລະເຮັດໂລດພີ່ນ້ອງເອີຍ. ໃຊ້ຊີວິດໃຫ້ມັນກຸ້ມຄ່າ ຢ່າໄປຢ້ານຄົນຄິດຈັ່ງຊັ້ນຄິດຈັ່ງຊີ້ ຊີວິດເຮົາເອງ ແນວໃດດີລະ ແນວໃດເຮົາມີຄວາມສຸກລະເຮັດໂລດ. ຢາກກິນເຂົ້າອອກວິດີໂອອັດໄວ້ ກະກິນໂລດພີ່ນ້ອງເອີຍ ບໍ່ຢ້ານຄົນເວົ້າຄົນວ່າ ເຮັດຫຍັງເຮັດໂລດ. ຈັກໜ້ອຍຕາຍໄປລະບໍ່ໄດ້ເຮັດ ຕາຍໄປລະໄປເລີຍເດ້ ບໍ່ໄດ້ເຮັດ ບໍ່ໄດ້ຍິນສຽງອີກ. ຄືກິນເຂົ້ານີ້ນະ ເອົາມືຫຍິບເອົານີ້ ຢາກເອົາມືຫຍິບກໍຫຍິບໂລດ ຢາກເອົາຊ້ອນຕັກກໍຕັກໂລດ. ຢາກຈະກິນແບບຜູ້ດີກໍກິນໂລດ ຢາກຈະເຮັດແບບທຳມະດາກໍເຮັດໂລດ. ບໍ່ມີໃຜວ່າຫຍັງດອກ ຄັນເຂົາວ່າກໍເລື່ອງຂອງເຂົາ ເລື່ອງຂອງເຂົາ ບໍ່ແມ່ນເລື່ອງຂອງເຮົາ. ຄົນທີ່ຮັບໄດ້ຫັ້ນ ຄົນເຂົາຮູ້ເບິດແລ້ວ ເຂົາຮູ້ກ່ອນແລ້ວ. ຄົນຊິມາເວົ້າໃຫ້ເຮົາ ເຮົາຮູ້ກ່ອນແລ້ວ ເຮົາຮັບໄດ້ ເພາະວ່າເຮົາຮູ້ແລ້ວເດ້ ການກິນຈະໃຊ້ມືຫຼືໃຊ້ສ້ອມ ເຮົາຮູ້ເບິດແລ້ວ ແຕ່ວ່າເຮົາເລືອກຢາກໄດ້ເຮັດແບບນີ້. ຄົນເຮົາມີທາງເລືອກ ເກີດມາມີທາງເລືອກ ຢາກເຮັດດີເຮັດຊົ່ວ ເຮັດແບບໃດກໍເລືອກໄດ້ ຕັດສິນໃຈໄດ້. ຄືຂ້ອຍນີ້ເດ້ ດຽວນີ້ຂ້ອຍກໍບໍ່ຄ່ອຍສຳບາຍປານໃດເດ້ ຂ້ອຍລາງເທື່ອຂ້ອຍເລືອກຢາກຈະຢູ່ເຮືອນມື້ນີ້ ຢູ່ເຮືອນນອນສະບາຍບໍ່ເຮັດຫຍັງກໍໄດ້ ຫຼືວ່າຂ້ອຍເລືອກລະຢາກຈະອອກມາຮ້ອງເພງ ຫຼືວ່າຂ້ອຍເລືອກອອກຈະໄປທ່ຽວຊອບປິງຊື້ເຄື່ອງມາໃຫ້ຕົວເອງ ແລ້ວໄປເຮັດເລັບເຮັດຫຍັງ ຂ້ອຍກໍເຮັດໄດ້ ເຮົາເລືອກເອົາ ເຮົາຊິເຮັດຫຍັງ. ສິ່ງເລັກນ້ອຍເນາະ ສິ່ງເລັກນ້ອຍໃຫ້ຄວາມສຸກຕົວເອງ ໃຫ້ຄວາມສຸກກັບຕົວເອງ. ໄປນັ່ງຈົ່ມນັ່ງບົ່ນຢູ່ບໍ່ໄດ້ຫຍັງ. ເຮົາບໍ່ມີໝູ່ ບໍ່ມີໃຜ ເຮົາກໍໄປຜູ້ດຽວ. ໄປຜູ້ດຽວເດ້ຂ້ອຍ ກິນເຂົ້າແລ້ວ ຍັງຂ້ອຍຊິໄປຫາເລາະຕະຫຼາດ ໄປຊື້ຊຸດຄຣິສມາດມານຸ່ງ ຊື້ຊຸດແດງມານຸ່ງ ທຳໃຈສະບາຍ ແຕ່ງໂຕສວຍໆ. ເຮົາບໍ່ຮູ້ວ່າຂ້ອຍຊິຢູ່ນີ້ດົນປານໃດໃນໂລກນີ້ເນາະ ຄວາມຕາຍແຂນຄໍທຸກບາດຍ່າງຂ້ອຍກໍໄດ້ ເບິດທຸກຄົນຫັ້ນແຫຼະເນາະ ເຮົາບໍ່ຮູ້ ບໍ່ຮູ້ແຫຼະ ຕຽມໂຕໄປສະຫວັນ. ມື້ວານນີ້ກໍເກັບເງິນໄດ້ 100 ມື້ວານນີ້ຂ້ອຍເກັບເງິນໄດ້ 100 ພີ່ນ້ອງ. ແຕ່ຂ້ອຍໄດ້ຍິນອາຈານຜູ້ນີ້ລາວເຖົ້າໆ ລາວບອກວ່າຕ້ອງຊື່ສັດກັບພະເຈົ້າເນາະ ຈຸໝູ່ຂ້ອຍ ຜົວຂ້ອຍ ລາວໄປຊ່ອຍໂບດ ລາວບໍ່ມີເງິນເນາະ ລາວຈົກເງິນລາວອອກ 60 ແລ້ວລາວບອກໃຫ້ຂ້ອຍຫັກອອກຈາກນັ້ນເນາະ ເພາະວ່າຕາມທຳມະດາແລ້ວຂ້ອຍຖວາຍໃຫ້ໂບດເນາະ ແຕ່ວ່າລາວບອກໃຫ້ຫັກອອກ ຂ້ອຍກໍຕັ້ງໃຈວ່າຊິຫັກອອກຢູ່ ຂ້ອຍກໍບໍ່ມີເງິນເນາະ ຊ່ວງນີ້ຂ້ອຍບໍ່ມີເງິນເນາະ ບໍ່ໄດ້ທຳງານ ຜົວຂ້ອຍກໍທຳງານ ລາວກໍຊົ່ວໂມງບໍ່ໄດ້ຫຼາຍຫັ້ນນະ ເຂົາເຈົ້າຕັດຊົ່ວໂມງຫັ້ນນະ ຊ່ວງເດືອນກ່ອນອີ່ຫຍັງນີ້ ແລ້ວຂ້ອຍໄປໂບດ ຂ້ອຍເກັບໄດ້ 100 ຕອນທີແລກຂ້ອຍຄິດວ່າຂ້ອຍໄດ້ 30 ຫຼຽນເນາະ ແຕ່ມາປືດເບິ່ງເປັນ 100 ແຕ່ວ່າຕ້ອງຊື່ສັດກັບພະເຈົ້າເນາະ ຕ້ອງເອົາໃຫ້ ເອົາຖວາຍເຂົ້າໂບດຄືນ ຫຼືວ່າຖາມຜູ້ໃດຜູ້ໜຶ່ງເນາະ ເຂົາເຮັດເງິນເສຍບໍ່. ແຊບ ບໍ່ເຫັນຊິກິນໄດ້ຫຼາຍເທົ່າໃດ. ຊີ້ນກວາງນີ້ ຊີ້ນແຫ້ງເຮັດເອງແຊບເອງ ຄັນທອດແຮ່ງຊິແຊບ ແຕ່ວ່າປີ້ງເອົາ ມັນແຂງ ແຕ່ກໍແຊບ ສຸດຍອດ. ປີນີ້ເພິ່ນບໍ່ໄດ້ໄດ້ກວາງຫຼາຍ ໄດ້ໂຕດຽວ. ໄດ້ໂຕດຽວກໍແບ່ງພີ່ນ້ອງກິນໄປເບິດແລ້ວລະ. ພີ່ນ້ອງຢູ່ປະເທດລາວ ປີໜ້າເດີ ຊິເຮັດຊີ້ນແຫ້ງຝາກໄວ້ໃຫ້ ຝາກນຳຄົນ ຄັນຜູ້ໃດເມືອ ຄັນຜູ້ໃດບໍ່ເມືອ ເຂົາບໍ່ເອົາເມືອໃຫ້ກໍບໍ່ໄດ້ກິນ. ຄ່າຝາກແພງເນາະ. ຄ່າຝາກຈາກອາເມລິກາຮອດລາວກໍບໍ່ປານໃດດອກ ແຕ່ວ່າມັນຊິຮອດຫຼືບໍ່ຫັ້ນນະ. ບາງເທື່ອຝາກຈາກລາວມາເຖິງອາເມລິກາຕິແພງຂະໜາດ. ແຕ່ວ່າລາງຄົນ ພີ່ນ້ອງລາງຄົນເຂົາກໍຝາກໃຫ້ ເພາະວ່ານ້ຳໃຈ ຝາກໃຫ້ກິນຫັ້ນນະ ຝາກໃຫ້ກັນຫັ້ນນະ ເພາະວ່າເງິນອາເມລິກາຝາກໄປໃຫ້ຊຸມເຈົ້າແຮ່ງຫຼາຍກວ່າຫັ້ນ ຄ່າຊຸມເຈົ້າຝາກໜ້ອຍດຽວໜຶ່ງ ບໍ່ຮອດ 10 ເປີເຊັນຊ້ຳ ແຕ່ຊຸມເຈົ້າກໍບໍ່ຢາກຝາກ ເພາະວ່າມັນແພງ ກໍສ່ຳກັບແລກປ່ຽນກັນຫັ້ນແຫຼະເນາະ. ຄັນຜູ້ໃດຝາກໄດ້ກໍແປວ່າຜູ້ນັ້ນໃຈກວ້າງທີ່ສຸດ. ສ່ວນຫຼາຍບໍ່ມີໃຜດອກຊິຝາກ ພີ່ນ້ອງຫາ. ແຕ່ຂ້ອຍມີໝູ່ຜູ້ໜຶ່ງເດ້ ລາວຢາກຝາກມາໃຫ້ຂ້ອຍ. ລາວບໍ່ໄດ້ຢາກເອົາເງິນອີ່ຫຍັງນຳຂ້ອຍຊ້ຳ ລາວຝາກໃຫ້ຂ້ອຍ ແຕ່ຂ້ອຍເຫັນນ້ຳໃຈ ຄືເກງໃຈຫັ້ນນະ ຂ້ອຍກໍເລີຍວ່າ ບໍ່ເປັນຫຍັງຫັ້ນນະ. ແຕ່ເຂົາໃຈກວ້າງຫັ້ນນະ ເຂົາເຈົ້າໃຈກວ້າງຫັ້ນນະ ລາງຄົນຫັ້ນນະ. ແຕ່ເຮົາເຫັນແລ້ວ ຄ່າຝາກມັນແພງເນາະ ເຮົາກໍວ່າບໍ່ເປັນຫຍັງ. ຄົນເຮົານີ້ບໍ່ຄືກັນເນາະ ພີ່ນ້ອງເນາະ. ແມ່ນອີ່ຫຼີເນາະ ແມ່ນບໍ່? ເຂົາເວົ້າໃໝ່ອີກ ຄົນເຮົານີ້ບໍ່ຄືກັນເນາະ. ແບບຕົວຢ່າງເນາະ ສົມມຸດວ່າເຈົ້າມີພີ່ນ້ອງຢູ່ລາວແມ່ນບໍ່? ເຈົ້າຝາກເງິນໃຫ້ເຂົາບ່ອຍໆໆຢູ່ແມ່ນບໍ່? ບັດເຂົາເຈົ້າຊິຝາກເຄື່ອງມາໃຫ້ເຈົ້າຫັ້ນນະ ເຂົາເຈົ້າກໍບໍ່ຝາກ ລາງຄົນຫັ້ນນະ ບໍ່ຝາກ ແບບວ່າຝາກຍາກຫັ້ນ ເພາະວ່າ ເອົ້າ ບັດເງິນຂ້ອຍຝາກໃຫ້ເຈົ້າເດ້ ບັກຫຼາຍໜຶ່ງ ຄ່າເຈົ້າຊິຝາກມາສົ່ງມາຄືນ 10 ເປີເຊັນກໍບໍ່ໄດ້ຊັ້ນບໍ? ບັດລາງຄົນປະກະ ເຮົາຝາກເງິນໃຫ້ເຂົາເຈົ້າ ບັດເຂົາເຈົ້າຝາກເຮົາກໍບໍ່ເປັນຫຍັງນະ ເຂົາເຈົ້າ ແຕ່ລະຄົນບໍ່ຄືກັນເນາະ. ບາງຄົນເຂົາກໍຄິດວ່າ ໂອ້ຍ ເຂົາເຈົ້າຝາກເຮົາມາໃຫ້ເຮົາບັກຫຼາຍໜຶ່ງ ເຮົາກໍບໍ່ມີນ້ຳໃຈຕອບແທນບໍ? ຝາກໄປໃຫ້ເຂົາກິນນິດດຽວໜຶ່ງ 10 ເປີເຊັນເທື່ອໜຶ່ງ. ບາງຄົນຝາກໃຫ້ຢູ່ເອື້ອມໆ ໄດ້ໜ້ອຍ ໄດ້ນິດໜຶ່ງກໍຈົ່ມ ບໍ່ຮອດ ບໍ່ຮອດ ບໍ່ຮອດຫາ ຄິດຮອດບຸນຄຸນຊ້ຳ. ບໍ່ຄິດຮອດເອົານ້ຳໃຈຊ້ຳ. ໃຫ້ໜ້ອຍໜຶ່ງກໍຄຽດຊ້ຳ ໃຫ້ເພິ່ນໜ້ອຍ ເພິ່ນຢາກໄດ້ຫຼາຍກວ່າຫັ້ນ. ໂອ້ ຄົນເຮົາບໍ່ຄືກັນເນາະ ບາງຄົນກໍບໍ່ມີເມືອງພໍນະ ບໍ່ຮູ້ຈັກບຸນຄຸນ ບໍ່ມີເມືອງພໍ. ມີແຕ່ຢາກໄດ້ ຢາກໄດ້ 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 ຢາກໄດ້. ລາງຄົນວ່າສຸພາສິດເວົ້າວ່າ ຍາມບໍ່ມີເພິ່ນກໍບໍ່ວ່າລູກວ່າຫຼານ ບັດຍາມມີເພິ່ນລຸງປ້າຈັ່ງວ່າຫຼານ. ໂອ້ຍ ສຸພາສິດເກົ່າມັນບໍ່ເວີກແລ້ວ ສຸພາສິດໃໝ່ນີ້ເດ ເຈົ້າມີຫຼາຍ ເຈົ້າບໍ່ໃຫ້ເຂົາ ເຈົ້າບໍ່ໃຫ້ເຂົາ ແລ້ວເຈົ້າໃຫ້ບໍ່ພໍກັນ ລູກຫຼານໃຫ້ບໍ່ທໍ່ກັນ ເຂົາກໍຊັງເຈົ້າ. ເຈົ້າໃຫ້ໜ້ອຍ ເຂົາກໍຊັງເຈົ້າ. ຄັນເຈົ້າມີກໍໄດ້ ພີ່ນ້ອງ ເຫັນເງິນໜ້າດຳ ເຫັນຄຳໜ້າເສົ້າ. ເວລາເງິນມາ ພີ່ນ້ອງຜິດກັນ ຄວາມຮັກຈືດຈາງຍ້ອນເງິນ. ເງິນປ່ຽນຄົນໄດ້. ຄັນຢາກຮັກ ຖ້າຢາກຮັກ ຖ້າຢາກວັດຄວາມຮັກແທ້ນີ້ ວັດດ້ວຍເງິນ. ຄວາມຮັກແທ້ 100 ເປີເຊັນ. ລາງຄົນນະ ລາງຄົນຫັ້ນວ່າຮັກ ຮັກ ຮັກ ບັດເງິນມາແລ້ວ ເງິນມາແລ້ວເປັນໄປຫຼາຍຕ່າງ. ລອງເບິ່ງດູ ຜົວເມຍກັນນີ້ ຖືກເລກເບິ່ງດູຫັ້ນນະ ຖືກເລກເບິ່ງດູຫັ້ນ ເປີດໄປບັກໃຫຍ່ເດ້ ອັນເຈົ້າຜົວຫັ້ນນະ ຫຼືວ່າເຈົ້າເມຍຫັ້ນນະ. ຂ້ອຍນີ້ ຂ້ອຍນີ້ ຈັກແລ້ວໃນອະນາຄົດ ແຕ່ດຽວນີ້ຂ້ອຍຖືກເລກ ຂ້ອຍກໍຄືເກົ່າເດ້ຂ້ອຍ. ບໍ່ໃຫ້ເງິນມາປ່ຽນຂ້ອຍລະ. ຊີວິດການຢູ່ກິນອາດຈະປ່ຽນແດ່ໜ້ອຍໜຶ່ງ ເພາະວ່າມີເງິນເນາະ ແຕ່ວ່າຄວາມຮັກຕໍ່ໝູ່ເພື່ອນ ຕໍ່ເພື່ອນບ້ານ ຕໍ່ອັນນີ້ຄືເກົ່າ. ຖືກເລກແຮ່ງໃຫ້ ແຮ່ງບໍລິຈາກຫຼາຍ. ຂະໜາດບໍ່ຖືກກໍຍັງບໍລິຈາກ ເພາະວ່າຄິດຮອດ ຄິດເຫັນຄວາມທຸກເຮົາເນາະ. ເຮົາທຸກກໍ ຄົນທຸກເຮົາກໍຢາກໃຫ້ເຂົາເຈົ້າແດ່ນະ. ລາງຄົນອາດຈະວ່າເບິ່ງຕົວເອງທຸກຊິຕາຍ ກໍຍັງໄປຫາໃຫ້ເງິນຄົນອື່ນ ຕົວເອງທຸກຊິຕາຍ. ເຂົາເຈົ້າບໍ່ຄິດແບບນັ້ນດອກ ພວກຊອບທຳຫັ້ນນະ ຄົນທີ່ຊອບທຳຫັ້ນ ຖ້າເຂົາບໍ່ມີ ເຂົາກໍຍັງຖວາຍຄືເກົ່າ ເຂົາຍັງໃຫ້ບໍລິຈາກໃຫ້ຄົນທຸກຄືເກົ່າ. ເພາະວ່າຫຍັງ? ບໍ່ແມ່ນວ່າອວດ ບໍ່ແມ່ນວ່າອວດຮັ່ງອວດມີ ວ່າອວດໂຕ ຢາກໄດ້ໜ້າໄດ້ຕາດອກ ແບບເຮົາຄືເຫັນຄວາມທຸກຫັ້ນນະ. ເຮົາເຄີຍທຸກຫັ້ນນະ. ຂ້ອຍຊິໄຫ້ເລີຍບໍ? ຂ້ອຍເວົ້າຄືຊິໄຫ້ເນາະ. ຂ້ອຍກໍບໍ່ເຄີຍທຸກປານນັ້ນດອກເນາະ ຂ້ອຍກໍບໍ່ເຄີຍທຸກປານນັ້ນດອກ ແຕ່ວ່າຂ້ອຍເຫັນພີ່ນ້ອງຄົນຢູ່ປະເທດລາວ ປະເທດເຮົານະ ເຂົາເຈົ້າທຸກແທ້ທຸກວ່ານະ ທຸກຈົນວ່າຊິບໍ່ມີແນວກິນນະ ກິນເຂົ້າຊື່ໆນະ. ເພາະສະນັ້ນ ຢ່າສູ່ວ່າກັນເນາະພີ່ນ້ອງເນາະ. ເຫັນວ່າເຮົາບໍ່ມີ ເຮົາກໍຢາກທານຄືກັນຫັ້ນນະ ທານໃຫ້ກັນ ແບ່ງກັນກິນຫັ້ນນະ. ຄືຂ້ອຍນະ ຂ້ອຍກໍເປັນຄົນທຸກຄືກັນ ຢູ່ອາເມລິການີ້ ຂ້ອຍບໍ່ໄດ້ແມ່ນວ່າຂ້ອຍຮັ່ງເດ້ ຂ້ອຍກໍເປັນຄົນທຸກ ແຕ່ວ່າຂ້ອຍເຫັນຄົນທຸກແລ້ວຂ້ອຍອີ່ຕົນຄົນທຸກຄືກັນຫັ້ນນະ. ແຕ່ເຮົາມີໜ້ອຍໜຶ່ງ ເຮົາກໍຢາກແບ່ງໃຫ້ນະ. ຂ້ອຍນະ ໄປກ່ອນ ໃຫ້ລະ.